ໂດຍ ສະບາຍດີ ສະບາຍດີ ທຸກຄົນເດີ. ໂດຍ ໂດຍ ເອົາໄມແດ່ ຂອງອ້າຍບໍ່ໄດ້ຍິນສຽງປານໃດ. ໂດຍ. ມາເຮັດຫຍັງຢູ່ນີ້? ຕັດຟືນ. ຕັດຟືນ. ເຮືອນເລື່ອງດິນຫັ້ນແຫຼະ ຢາກແປງ. ໂອ້ ຄິດເລື່ອງເຮືອນເລື່ອງດິນ. ໂດຍ. ຢາກໄດ້ເຮືອນ. ໂດຍ. ເນາະ ເນາະ ເລື່ອງຮຽນບໍ່ໄດ້ຄິດບໍ່? ບໍ່ປານໃດ. ແນວໃດຄືວ່າບໍ່ໄດ້ຄິດເລື່ອງຮຽນ? ເນາະ ກະມາພົບມາພໍ້ຢູ່ບ້ານທົ່ງຫວາຍ ພີ່ນ້ອງເອີຍເນາະ ກະບ່າວຕູນກະມາກັບບ່າວໂກ້ ພີ່ນ້ອງເອີຍ ມາຫານ້ອງສາລີ ແຕ່ບໍ່ຮູ້ວ່ານ້ອງສາລີນີ້ຢູ່ເຮືອນແລ້ວບໍ່ ກະ ເອົ້າ ກ່ອນຊິພານ້ອງສາລີກະກາບທັກທາຍສະບາຍດີເດີ ສະບາຍດີ ແລ້ວກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຄ່ອຍຄ່ຳຍາມແລງ ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດເນາະ. ກະມື້ນີ້ກະມາຫານ້ອງສາລີ ມາແຕ່ບ້ານໜອງເດີມ ພີ່ນ້ອງເນາະ ກະມາຫານ້ອງສາລີ ບໍ່ຮູ້ວ່າຕອນນີ້ລາວຢູ່ເຮືອນແລ້ວບໍ່ ກະຊິໄປຖາມໄປໄຖ່ນີ້ແຫຼະ ເລື່ອງທີ່ FC ວ່າຄ້າງຄາໃຈຢາກຮູ້ຫັ້ນນະ ກະຊິໄປຖາມນ້ອງສາລີ ໄປ ໄປຫານ້ອງສາລີໄປ. ມາ ຂອບໃຈບ່າວໂກ້. ສະບາຍດີແດ່ບ່າວໂກ້. ໂອ້ ສະບາຍດີ ສະບາຍດີ ໂດຍ ເນາະ ມາຫາກັບລາວຄືເກົ່າ. ສຽງຈັກຈັນ ສຽງຈັກກະຈັນຫຼາຍ. ສຽງຄົນຈະຊິໄດ້ຍິນບໍ່? ສຽງງົວສຽງຄວາຍເນາະ ຮ້ອງຫາລູກຫາແມ່. ແມ່ນໆໆ ໂອເຄ ຍາມແລງ ໂອເຄ ໄປ ໄປນ້ອງສາລີ. ນີ້ ມາແລ້ວ ມາແລ້ວ ເຮືອນນ້ອງສາລີ ພີ່ນ້ອງເອີຍ ນີ້. ສຳບາຍດີ ສະບາຍດີ ສາລີຢູ່ບໍ່? ບໍ່ ສາລີໄປຕັດຟືນ. ສາລີໄປຕັດຟືນ. ແມ່ນ. ເນາະ ຢູ່ດິນນັ້ນບໍ່? ແມ່ນ. ໂອ້ ໂອເຄ ໂອເຄ ກະຊັ້ນແລ້ວເຮົາຊິໄປຫາສາລີຢູ່ຫັ້ນ. ໂດຍ ໂອເຄ ຂອບໃຈຫຼາຍໆເດີ. ປາດໂທ້ ພີ່ນ້ອງ ນ້ອງສາລີບໍ່ຢູ່ ພີ່ນ້ອງເອີຍ. ບໍ່ຢູ່ບໍ່? ບໍ່ຢູ່ ໄປ ຢູ່ສວນ. ຢູ່ສວນ. ແມ່ນ ຊິໄປຕັດຟືນ ໄປ ໄປຫາຢູ່ພຸ້ນ ໄປ ໄປ ພີ່ນ້ອງ ໄປ. ຄ່ຳລົງແລງ ພີ່ນ້ອງເອີຍ ກະງົວຄວາຍກະກຳລັງມາບ້ານແລ້ວເນາະ. ຢາກມືດແລ້ວ ພີ່ນ້ອງເອີຍ ບໍ່ຢາກເຫັນປານໃດເນາະ. ພຸ້ນ ເສັ້ນທາງໄປອັນນ່າ ດິນນ້ອງສາລີ ພີ່ນ້ອງເນາະ. ກະຢາກໄກແດ່ ສຽງຢາກລົບກວນແດ່ ພີ່ນ້ອງເອີຍ ສຽງຈັກກະຈັນຫຼາຍໆ ພີ່ນ້ອງເນາະ. ນີ້ ມັນຢາກມືດແລ້ວ ມັນຢາກແຈ້ງປານໃດ. ເອົ້າ ໄດ້ໄປເຈີກັນຢູ່ພຸ້ນເລີຍ ໄປເບິ່ງນ້ອງສາລີລາວເຮັດຫຍັງຢູ່ເນາະ. ດິນນ້ອງສາລີ ອັນນີ້ແມ່ນບ່ອນອັນນ່າ ຖືກຕຳໄມ້ ແລ້ວໄມ້ໄປທັບໃສ່ສວນພຸ້ນນະເນາະ ກະເປັນທີ່ລຽບຮ້ອຍແລ້ວ ເອົາອອກລຽບຮ້ອຍແລ້ວເນາະ ພີ່ນ້ອງ. ທາງລຸ່ມກະທົ່ງນາ ກະນ້ອງສາລີໄດ້ເຮືອນຢູ່ນີ້ ໄມ້ກະຍັງບໍ່ທັນມີງົບໄດ້ເລື່ອຍເທື່ອ ພີ່ນ້ອງເອີຍ ໄດ້ເລື່ອຍເປັນໄມ້ແປ້ນ ໄມ້ເສັ້ນນີ້ແຫຼະ ໄມ້ເສົາ ສຳລັບເຮືອນນ້ອງສາລີກະຍັງບໍ່ທັນໄດ້ເທື່ອ ພີ່ນ້ອງເອີຍເນາະ. ກະໄມ້ທີ່ຕັດເປັນທ່ອນເປັນທ່ອນກະກອງໄວ້ຢູ່ບ່ອນນີ້ ເຮັດຟືນ ພີ່ນ້ອງເນາະ. ພຸ້ນ ນ້ອງສາລີຢູ່ຫັ້ນບໍ່? ເນາະ ພຸ້ນ ນ້ອງສາລີຢູ່ເທິງ ພີ່ນ້ອງເອີຍ. ນີ້ຄືດິນນ້ອງສາລີ ພີ່ນ້ອງເນາະ. ກະຄິດວ່າຊ່ວງນີ້ ຊ່ວງບໍ່ທັນມີງົບນີ້ ກະຄິດວ່າປູກກັນນະ ພວກອັນໝາກເອີ ໝາກແຕງໄດ້ຢູ່ເດ້ນີ້. ໂອ້ ນ້ອງສາລີເຮັດຫຍັງເນາະ? ປາດ ຄຸມວ່າດຸ ຄຸມວ່າໝັ່ນ ຍັງຄ່ຳແລ້ວຄືບໍ່ເລີກວຽກ? ຕັດຟືນ ປາດຕິໂທ ຕັດຟືນ. ເບິ່ງ ຊິເຂົ້າໄປຫານ້ອງສາລີກ່ອນ. ໂອ້ຍ ຜູ້ອ້າຍມາຄ່ຳ ມາແຕ່ບ້ານໜອງເດີມ. ເອົາ ທັກທາຍສະບາຍດີແດ່ນ້ອງສາລີ. ໂດຍ ສະບາຍດີ ສະບາຍດີ ທຸກຄົນເດີ. ໂດຍ ໂດຍ ເອົາໄມແດ່ ຂອງອ້າຍບໍ່ໄດ້ຍິນສຽງປານໃດ. ໂດຍ. ມາເຮັດຫຍັງຢູ່ນີ້? ຕັດຟືນ. ຕັດຟືນ. ໂດຍ. ປາດ ຄ່ຳແລ້ວເດ້ນີ້. ເນາະ ຕັດຟືນ ໂດຍ ພີ່ນ້ອງເອີຍ. ຜູ້ອ້າຍກໍມາແຕ່ບ້ານໜອງເດີມ. ໂດຍ. ເນາະ ກໍມາ ວ່າຊິມາໄວຢູ່ ແຕ່ວ່າຍັງຢູ່ບ້ານໜອງເດີມ ກໍເລີຍແບບມາຊ້າ. ວ້າ ມົດແດງ ມົດແດງ ພີ່ນ້ອງ ມົດແດງ. ປ້າ ມົດແດງຫຼາຍແທ້. ນີ້ໆໆ ຄືໄປສູນຮັງມັນ ຮັງມົດແດງ. ນີ້ ນ້ອງສາລີເຮັດວຽກຢູ່. ເນາະ. ໂດຍ. ຄືອ້າຍມີໜ້ອຍໜຶ່ງ ອ້າຍຢາກຖາມນ້ອງສາລີນະ. ໂດຍ. ເພາະວ່າອ້າຍເຫັນໃນຄລິບຂອງບ່າວຍາວບໍ່ ຫຼືວ່າຂອງບ່າວລີບໍ່ ທີ່ນ້ອງວ່າເລື່ອງຮຽນນີ້ແຫຼະ ນ້ອງວ່າຊິຮຽນຮອດ ມ.4 ແລ້ວກໍຊິອອກແມ່ນບໍ່? ໂດຍ. ເປັນຫຍັງຕ້ອງຊິອອກ? ຍາກ ບໍ່ມີລົດ. ຍາກ ບໍ່ມີລົດ. ໂດຍ ຂະໜາດດຽວນີ້ກໍຍັງບໍ່ຄ່ອຍໄດ້ໄປ. ດຽວນີ້ກໍຍັງບໍ່ຄ່ອຍໄດ້ໄປໂຮງຮຽນ. ໂດຍ. ຍ້ອນບໍ່ມີລົດນີ້. ໂດຍ. ໂອ້ ພີ່ນ້ອງເອີຍ ນ້ອງສາລີວ່າບໍ່ມີລົດຊິໄປໂຮງຮຽນ ບັນຫາຄືບໍ່ມີລົດນັ້ນແຫຼະຊິໄປໂຮງຮຽນເນາະ. ກະເສັ້ນທາງກະ 10 ກວ່າກິໂລ ແຕ່ນີ້ຮອດດອນຊາວ ຮອດໂຮງຮຽນຫັ້ນເນາະ. ໂດຍ. ຖ້າສົມມຸດວ່າອ້າຍວ່າບໍ່ໃຫ້ອອກນີ້ ແບບວ່າບໍ່ໃຫ້ອອກນະ ແບບເພາະວ່າ FC ມີບາງຄົນເພິ່ນວ່າບໍ່ໃຫ້ອອກ ຊິໃຫ້ຮຽນກ່ອນ. ນ້ອງວ່າຊິຮຽນບໍ່ ຫຼືວ່າບໍ່ຮຽນ? ບໍ່ຮູ້ຄືກັນ ກໍບໍ່ມີລົດຍາກ. ບັນຫານຳບໍ່ມີລົດ ພີ່ນ້ອງເອີຍເນາະ. ໂດຍ. ເອົາ ສະບາຍດີເດີບ່າວໂກ້ ສະບາຍດີ. ໂດຍ ໂດຍ ສະບາຍດີ. ເອົາ ນັ້ນ ມາອັບເດດເບິ່ງນ້ອງສາລີ ພີ່ນ້ອງເອີຍ ເພິ່ນກໍເຮັດວຽກເຮັດງານ ພີ່ນ້ອງເນາະ. ມື້ນີ້ນ້ອງບໍ່ໄດ້ຈູດບໍ່? ບໍ່. ຝົນຕົກບໍ່ຢູ່ນີ້ມື້ນີ້? ຝົນ. ເອົາ ຍ້ອນຝົນນີ້ຈຶ່ງມາຕັດຕອນແລງ ຟືນນີ້ກໍໄດ້. ໂດຍ. ຄັນບໍ່ຝົນນີ້ກໍມາຕັດແຕ່ຕອນເວັນກໍໂອເຄຢູ່. ມາຕັດຕອນແລງມັນກໍ ອ້າຍໄປຫານ້ອງຢູ່ເຮືອນບໍ່ເຫັນ. ບໍ່ເຫັນຢູ່ເຮືອນ. ຢູ່ນີ້ເນາະ. ໂດຍ. ແມ່ນ້ອງບອກວ່ານ້ອງມາຕັດຟືນຢູ່ນີ້ ອ້າຍກໍເລີຍນຳມາພີ້. ມື້ນີ້ພໍ່ເຖົ້າໄປເຮັດວຽກຢູ່ບໍ່ມື້ນີ້ເນາະ? ໄປບໍ່? ບໍ່ ອັນໄປກັບອີ່ຫຍັງບໍ່ຮູ້ ລືມ. ໄປໃສມື້ນີ້? ບໍ່ຮູ້ຄືກັນ. ເອົາ ລືມ ບ່າວໂກ້ ຖາມແມ່ ໂຊສີມື ຊ່ວຍນ້ອງສາລີເບິ່ງ ມາ ຈັບກ້ອງໃຫ້. ເອົາອີກແລ້ວ ນະ ຕອນນີ້ກໍບ່າວໂກ້ຊິໂຊສີມື ພີ່ນ້ອງເອີຍ ຕັດຟືນຊ່ວຍນ້ອງສາລີ. ມາ ໃຫ້ບ່າວໂກ້ໂຊສີມືເລີຍ. ນີ້ບໍ່ແຫຼະ? ນີ້ ກໍຕັດ ນີ້ ນີ້ ຜູ້ນີ້ແຫຼະ. ເພິ່ນດຶງແຮງເນາະ. ປາເນາະ ບ່າວໂກ້ໂຊສີມື. ໂອ້ຍ ກ້ອງບ່າວຕູນນີ້ມັນຢາກມົວແລ້ວ ພີ່ນ້ອງເອີຍ. ໂດຍ. ມັນຄ່ຳແລ້ວ ກ້ອງບ່າວໂກ້ຍັງແຈ້ງຢູ່. ໄປໝົດມືດເດ້ ໝົດມືດ ຖ່າຍໝົດມືດ. ອ້າວ ຕົວເຮົາຕັດມືດເນາະ. ໂດຍ. ໃສ່ໝົດມືດໄດ້ບໍ່ກ້ອງອັນນີ້? ໄດ້. ໂທ້ ເນາະ ດຽວໃຫ້ບ່າວໂກ້ແປງຈັກໜ່ອຍ ພີ່ນ້ອງເອີຍ ໃຫ້ບ່າວໂກ້ເຮັດໃຫ້ ບ່າວຕູນເຮັດບໍ່ເປັນ. ກ້ອງໂທລະສັບບ່າວນົງເດ້ ບໍ່ໄດ້ເອົາມາບໍ່? ມາຢູ່ ມາຢູ່ ແຕ່ວ່າໄຟເບິດ. ປົກກະຕິກໍໃຊ້ແຕ່ໂທລະສັບໃຫ້ບ່າວນົງມາຖ່າຍ ອັນນີ້ໃຊ້ໂທລະສັບບ່າວຕູນມາຖ່າຍເນາະ. ເດ້ນ້ອງ ມັນມີມົດແດງເດ້ໃນຫັ້ນ. ໂດຍ. ສອງສາມຮັງຫັ້ນ ມົດແດງ. ເລີ່ມເບິ່ງ. ເອີ ເນາະ ກ້ອຍປາຄັກສຸດ ມົດແດງ. ໂອ້ ຜູ້ສາວ. ເອົາ ນ້ອງສາລີຈັບກ້ອງໃຫ້ບ່າວໂກ້ແດ່ ມົດແດງຕອມອ້າຍແລ້ວ. ອ້າຍ ມົດແດງຕອມແລ້ວ. ເຂົາຢູ່ດັງກູຊານ. ເອົາຫຍ້າເອົາຈຸດນີ້ກ່ອນກໍໄດ້ໄປ. ນະ ປະຫັ້ນກ່ອນ ປະຫັ້ນກ່ອນ ປະຫັ້ນກ່ອນ. ເອີ ໂດຍ ປະໃສ່ກໍໄດ້. ບ່າວໂກ້ກໍໄມ່ທຳມະດານະຄັບພີ່. ບ່າວໂກ້ໂຊສີມື ບ່າວຕູນນີ້ ມາ ເຢັນໆ ບ່າວຕູນ ມາຖ່າຍມາໃຫ້ພີ່ໆ ພໍ່ໆ ແມ່ໆ ໄດ້ເບິ່ງນ້ອງສາລີກ່ອນ ເພິ່ນວ່າຄິດຮອດວ່າຊັ້ນ. ເອີ ແລ້ວມາຖ່າຍໃຫ້ທາງນັ້ນເບິ່ງກ່ອນ. ໂດຍ. ເນາະ ທາງຜູ້ໃຫຍ່ເພິ່ນ. ແມ່ນ ທາງຜູ້ໃຫຍ່ເພິ່ນ ຢາກເບິ່ງ ຢາກດູ. ດຽວບ່າວຕູນຂໍຢຸດຄລິບກ່ອນເດີ ເພາະວ່າຊິເບິ່ງແປງກ້ອງກ່ອນ ມັນມົວແຮງ. ເອີ ໂທລະສັບຂ້ອຍຕົວໜຶ່ງກໍບໍ່ໄດ້ຄືກັນ. ໂທລະສັບບ່າວຕູນນີ້ນຳໝູ່ບໍ່ທັນແລ້ວເນາະ ພີ່ນ້ອງ ກໍບໍ່ວ່າກັນ ພີ່ນ້ອງເອີຍ ກໍ ຫາຟືນໃຫ້ນ້ອງສາລີ ຄັບຜົມ ພໍໄດ້ຫຸງເຂົ້າ ພໍໄດ້ຫຸງເຂົ້າຫຸງນ້ຳ. ໂດຍ. ເພິ່ນວ່າ ນີ້ ກໍບໍ່ໄດ້ຍາກ ບໍ່ໄດ້ໃກ້ ບໍ່ໄດ້ໄກ ຂອງນ້ອງສາລີກໍງ່າຍໆ ສະບາຍໆ ດິນກໍມີຢູ່ນີ້ເດ້. ກອງຟືນຫັ້ນຂອງໃຜ? ເຮົາຄືກັນ. ຮະ? ຂອງຂ້ອຍຄືກັນ. ຂອງນ້ອງບໍ່? ໂດຍ. ຄືບໍ່ຂົນເມືອເຮືອນ? ຍັງ. ບໍ່ຍັງ. ຈັກໜ້ອຍໝູ່ລັກໄປໃສ່ຈັ່ງໃດ? ບໍ່ລັກດອກ. ບໍ່ລັກນະ. ໂດຍ. ຢ້ານວ່າດອກ ຢ້ານວ່າໝູ່ຊິລັກ ໝູ່ມາຫາແຖວນີ້ແລ້ວລັກໄປເລີຍ ທີລະອັນສອງອັນ. ອັນນີ້ ຕົວນີ້ນີ້ບໍ່ແມ່ນແລ້ວເນາະ ດິນຂອງນ້ອງເນາະ ແມ່ນບໍ່? ໂດຍ. ບໍ່ແມ່ນຕົວນີ້ນີ້ ມັນມີແຕ່ຮອດນັ້ນດິນລາວ. ໂອ້ ແມ່ເຈົ້າອັນນັ້ນແລ້ວບໍ່ຫັ້ນ? ເອົາກະຕໍອອກແລ້ວບໍ່? ໂດຍ. ໂອ້ ລາວອອກແລ້ວ. ມື້ໃດເພິ່ນຈະອອກ? ກໍຕັ້ງແຕ່ແມ່ມານະ. ໂອ້ ຕັ້ງແຕ່ຂ້ອຍບອກມື້ນັ້ນ. ໂດຍ. ໂອ້ ເອົາຕໍໃຫຍ່ອອກບໍ່ ຕໍ່ໜ້ອຍ? ຕໍ່ນ້ອຍ. ເອົາກະຕໍນ້ອຍໆນະ. ເອີ ກະຕໍໄມ້ນີ້. ເອີ. ໂດຍ. ອໍ ຄິດວ່າກະຕໍໃຫຍ່ພຸ້ນ. ບໍ່ ເພາະວ່າຢ້ານເຂົາຊິໄຖເດ້ ເອີ ຊິແປງດິນເດ້. ອໍ ຢ້ານຄືກັນ ລົດໄຖມັນຢ້ານລົດດຽວນີ້. ແຕ່ວ່ານີ້ຍັງເວົ້າບໍ່ໄດ້ອັນນະ ບ່າວໂກ້ ເພາະວ່າງົບຂອງນ້ອງສາລີນີ້ ງົບສ້າງບ້ານຍັງບໍ່ທັນມີເທື່ອນະ. ຫຼືວ່າເຮົາວາງແຜນໃໝ່ບໍ່ເນາະ ໃຫ້ນ້ອງສາລີປູກຜັກພືດເນາະ. ຖ້າບ່າວຕຽງລາວມາ. ຖ້າເບິ່ງກ່ອນເນາະຊັ້ນ. ບາງເທື່ອວ່າ ຖ້າບ່າວຕຽງລາວມາ ຖ້າເບິ່ງນຳລາວ. ບາງເທື່ອວ່າບ່າວຕຽງມີແຜນເນາະ ມີແຜນແນວໃດນະ ເຮົາບໍ່ມີເທື່ອ. ເຮົາຕັດສິນຕົວນັ້ນບໍ່ໄດ້ດອກ. ໂດຍ. ເພາະວ່າມັນຈະມີ FC ບ່າວຕຽງເດ້ ເພິ່ນຢາກເຫັນ ແຕ່ວ່າເພິ່ນກະເບິ່ງນຳເຮົາແດ່ ນຳບ່າວຕຽງແດ່ຫັ້ນແຫຼະ. ແຕ່ວ່ານຳເຮົານີ້ ທີມງານເຮົາຖືວ່າທີ່ບໍ່ມີຫັ້ນນະ ແນ່ນອນແຫຼະ ນຳບ່າວຕູນກັບບ່າວໂກ້ນີ້ບໍ່ມີ. ແມ່ນ. ນຳບ່າວເຈັບນີ້ ຄືບ້ານໜອງເດີມເນາະ. ເອີ. ເພິ່ນມີໄດ໋ ເພິ່ນໄດ໋. ບ່າວເຈັບ ເພິ່ນມີຢູ່ ແຕ່ວ່າເພິ່ນເສຍດາຍເພິ່ນຍັງບໍ່ທັນໄດ້ລາຍໄດ້ເທື່ອ ພີ່ນ້ອງເນາະ ກະເຫັນໃຈເພິ່ນຢູ່ ເພາະວ່າເພິ່ນ ບໍ່ແມ່ນເດືອນນີ້ບໍ່ເພິ່ນຊິໄດ້ລາຍ ເດືອນນີ້ແຫຼະ ຕາມທີ່ອາຈານຢູ່ລາວນີ້ບອກຫັ້ນນະ ອາຈານຜູ້ຕັ້ງຢູທູບຫັ້ນນະ ວ່າເດືອນນີ້ ແຕ່ກໍຊິຖ້າເບິ່ງ ຖ້າເບິ່ງ ແມ່ນ ແຕ່ວ່າລາວກໍມີຄວາມພະຍາຍາມສູງເນາະ ເວົ້າເລື່ອງຄວາມພະຍາຍາມ ພະຍາຍາມສູງ ບ່າວເຈັບ ແຕ່ມັນກໍ ຄົນເຮົາມັນມີຄວາມຜິດພາດເກີດກັນໄດ້ນະ. ແມ່ນ ເພາະວ່າຊ່ອງລາວ ລາວກອກເອງ ພີ່ນ້ອງເອີຍ. ແມ່ນ. ເນາະ ລາວກອກຂໍ້ມູນເອງ. ແມ່ນ ໃສ່ເອງ ໃສ່ເອງ ພິນ ຂໍພິນວ່າຊັ້ນຊະ ຢືນຢັນຕົວຕົນ ເນາະ ພິນເພິ່ນບໍ່ມາ. ຄືຂອງບ່າວຕູນນີ້ ບ່າວຕູນບໍ່ໄດ້ກອກເອງເດ້ ຄືຖາມຄູບາອາຈານ. ມີຊິບໍ່ ຄູບາອາຈານເຮັດໄດ້ບໍ່? ກະມີ ກະພວກກັນທີມງານເຮົານີ້ແຫຼະ ບ່າວລາວ ອໍ ທີມງານເຮົານັ້ນແຫຼະ ກະສ່ຳອາຈານ ອາຈານລາວ ພວກເພິ່ນແນະນຳ ແຕ່ວ່າຍັງບໍ່ທັນໄດ້ເທື່ອ ພີ່ນ້ອງເອີຍ ຫາກະຂໍປິນເທື່ອແລກ ຍັງບໍ່ທັນໄດ້ເທື່ອ. ແມ່ນ ກໍບໍ່ທັນໄດ້ເທື່ອ ທີ່ສຳຄັນບ່າວຕູນຊ່ວງນີ້ໃນວິວຕົກ ພີ່ນ້ອງ ມື້ໜຶ່ງບໍ່ຮອດ 600-700 ບໍ່ຮູ້ເປັນຫຍັງນະ ພີ່ນ້ອງເນາະ ວິວຕົກ ວິວຕົກແຮງເລີຍ. ຍັງເອົາກະພ້າບໍ່ມາເອົາ? ບໍ່ຖືເລີຍ ບໍ່ມີກະພ້າ. ເອົາ ນ້ອງບໍ່ມີກະພ້າ? ໂດຍ. ໂອ້ ນ້ອງສາລີບໍ່ມີກະພ້າ ມຶງຊິຖາມຢູ່ບ້ານອ້າຍ ກະພ້ານີ້ຈັກແສນ? ຊິລອງຖາມ. ໂດຍ. ສົມມຸດ 100,000 200,000 ກໍພໍຊື້ຢູ່ກະພ້າໃຫ້ນ້ອງສາລີ ພີ່ນ້ອງເອີຍ. ມື້ໜ້າ ມື້ອື່ນໄປ ມື້ອື່ນ ມື້ອື່ນນີ້ແຫຼະຊິຖາມ ຕອນເຊົ້າມື້ອື່ນ. ມີຄວັນຊິປ້ຳມາໃຫ້ ປ້ຳ. ເຂດນີ້ຍັງບໍ່ແມ່ນແລ້ວເດ້ ດິນພວກນ້ອງສາລີເດ້ ເຂດນີ້ບໍ່ແມ່ນແລ້ວເດ້. ບໍ່ແມ່ນ ແຕ່ ເຂດຢູ່ບ່ອນນັ້ນແຫຼະ ເຂດ ໂດຍ. ເອົາຟືນນີ້ເອົາໄດ້ເນາະ. ມັນນີ້ ຕົ້ນນີ້ຂອງໃຜນີ້ເນາະ ນ້ອງຮູ້ບໍ່? ກໍເຈົ້າຂອງໂຕ ມາ ພວກເຂົາ ດຽວອ້າຍຈັບກ້ອງ ນ້ອງໄປຈັບນຳບ່າວໂກ້ ເອີ ຈັບຫຍັງກໍໄດ້ ຈັກໜ້ອຍເພິ່ນຊິວ່າ ອ້າວ ນ້ອງສາລີຄືບໍ່ໄດ້ເຮັດຫຍັງ. ໂອ້ຍ ບ່າວໂກ້ທຳຢ່າງດຽວ ໃຫ້ເອົາມາ ແຕ່ເບິ່ງຊື່ໆ ເພິ່ນວ່າເນາະ. ໂດຍ ໂດຍ. ຕົກລົງໃຫ້ ບໍ່ວ່າກັນເນາະ ບໍ່ວ່າກັນ. ສາລີມາທຳ ຕົວໃຫ້ເມົາ ໃຫ້ບ່າວໂກ້ມາທຳເນີ້ຍ. ເອີ ຈະໄດ້ FC ຊິອີ່ຕົນບ່າວໂກ້ໄດ້ບັດນີ້ເດ້. ເອົາ ເອົາ ມົດແດງໄຕ່ລັງຈະແລ້ວນ້ອງສາລີ ມົດແດງໄຕ່ລັງແລ້ວ. ມາ ພີ່ນ້ອງເອີຍ. ນ້ອງມາແຕ່ເຫິງແລ້ວບໍ່ນ້ອງສາລີ? ກະໃໝ່ໆຢູ່. ຫາກະມາບໍ່? ໂດຍ. ເອີ ເພາະວ່າຝົນຕົກເນາະ. ໂດຍ. ແລ້ວກະບໍ່ໄດ້ໄປໂຮງຮຽນນ້ອງແມ່ນບໍ່? ໂດຍ. ກໍຄືບັນຫາຂອງນ້ອງຄືບໍ່ມີລົດພີ່ນ້ອງເອີຍເນາະ. ນ້ອງຍັງໄມ່ມີ. ແລ້ວໝູ່ກັບໝູ່ນ້ອງເດ້ ໝູ່ທີ່ນ້ອງຂີ່ນຳເດ້? ກະນ້ອງບໍ່ມີໂທລະສັບ ເກັບກະຍາກ ບາງທີລາວບໍ່ໄປ ບາງທີລາວໄປນຳຜູ້ອື່ນ ອັນນີ້ຄ້ານລາວຂັບລົດ. ອໍ ຄືບາງເທື່ອລາວໄປນຳຄົນອື່ນເນາະ. ໂດຍ. ຄັນລາວໄປນຳຄົນອື່ນປຸບ ນ້ອງຕ້ອງແບບບໍ່ໄດ້ໄປເລີຍ. ໂດຍ. ເອີ ກໍເຫັນໃຈນ້ອງສາລີພີ່ນ້ອງເນາະ ບໍ່ມີລົດ. ຄັນສ່ຳລົດໄຟຟ້ານີ້ໂອເຄບໍ່ ແຕ່ນີ້ຮອດໂຮງຮຽນຫັ້ນ? ບໍ່ຮູ້ຄືກັນ. ບ່າວໂກ້ຄິດວ່າຂຶ້ນໄດ້ບໍ່ ຄອຍຫັ້ນ ລົດໄຟຟ້າ ລົດໄຟຟ້ານະ ຄອຍເມືອດອນຊານະ. ໄດ້. ໄດ້ເນາະ ຄົນດຽວນີ້ໄດ້ ໄດ້ ຄິດວ່າ ເພາະວ່າກາງຄືນເຮົາກໍສາກເຕັມ. ຮຽນຢູ່ດອນຊາພຸ້ນ. ແມ່ນ ນ້ອງນີ້ຮຽນດອນຊາ ແຕ່ບັນຫານີ້ຕອນນີ້ບໍ່ມີລົດນ້ອງຫັ້ນນະ. ເບິ່ງທ່າທີຫັ້ນຊິອອກແລ້ວນີ້ ເພາະວ່າບໍ່ມີລົດ ແຕ່ກໍບໍ່ຢາກໃຫ້ອອກ. ຄືກະເທີນໄດ້ຮຽນກໍຮຽນຊະເນາະ ກໍບໍ່ແມ່ນວ່າໄດ້ເປັນເຈົ້ານະ ເປັນເຈົ້າເປັນນາຍດອກ ກໍສ່ຳແບບມີວິຊາຕິດໂຕແນວນັ້ນນະ. ແມ່ນ ເວົ້າເລື່ອງຄ້າຄອກຄ້າຂາຍກໍໄດ້ ຄັນແບບເຮົາໄດ້ຮຽນນະນະ ເວົ້າເລື່ອງແນວຄິດກໍທັນສະໄໝ ຖ້າຄົນໄດ້ຮຽນ ແມ່ນ. ບໍ່ໄດ້ຮຽນກະຈົບມາກະມີວຽກທຳ. ຖາມວ່າຈົບບໍ່? ຈົບຄັບ. ຈົບ ປ.ໃດ? ປ.5. ຄືພໍ່ຕູນນີ້ແຫຼະ ຈົບມາຢູ່ພຸ້ນນີ້ບໍ່ໄດ້ເຮັດຫຍັງເລີຍ. ນີ້ ມົດແດງເດ້ຫັ້ນ. ໄຂ່ມັນ ໄຂ່ອັນ ໄຂ່ມົດແດງ. ໂອ້ ບໍ່ໂກ້ ເຮົາວ່າພໍລະ ມັນມືດຄ່ຳໜອງລະ ແລ້ວວ່າເອົາອອກແລ້ວບໍ່ສ່ຳນີ້? ມີຫຍັງກໍມາລົມກັນຢູ່ເຮືອນພຸ້ນ ມັນມືດມັນຄ່ຳແລ້ວ ນ້ອງຊິຢູ່ນີ້ ມັນກໍຊິບໍ່ຄືບໍ່ງາມອີກ ໝູ່ຊິເບິ່ງ. ໄປ ໄປ ພໍລະນ້ອງສາລີ. ໂດຍ. ມັນຊິມືດຊິຄ່ຳ ມື້ອື່ນພວກອ້າຍມາໃໝ່ກໍເອົາໂກ້ ຊິເອົາຄວັນມາຕັດໄມ້ທ່ອນໃຫຍ່ໆນີ້. ຄວັນແລ້ວກໍມີ ເອົາກ້ອງນະ ຈັບມັດເລີຍນະ ບໍ່ໂກ້ນະ ຈັດໃຫ້ນ້ອງເລີຍພຸ້ນ. ສຽບໝົດເລີຍ. ນີ້ຄ່ະ ບ່າວຕູນກໍບໍ່ໄດ້ວ່າຂີ້ກຽດເຮັດເດີ ບ່າວຕູນຈັບກ້ອງຂອງບ່າວໂກ້ ພີ່ນ້ອງເອີຍ ແຕ່ບ່າວໂກ້ເຮັດບາດນີ້ ບ່າວຕູນຈັບຂອງບ່າວໂກ້ ແລ້ວກໍຈັບຂອງບ່າວຕູນເອງ. ນີ້ ນ້ອງສາລີກຳລັງເຮັດ ພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນກໍວ່າຢາກເຫັນນ້ອງສາລີ ເຫັນວ່າ ມາຕອນຄ່ຳ ພີ່ນ້ອງເນາະ ເພາະວ່າບ່າວໂກ້ກັບບ່າວຕູນກໍເກັບງານຢູ່ບ້ານໜອງເດີມເນາະ ເກັບງານຢູ່ພຸ້ນ ກໍເລີຍໄດ້ມາຊ້າ ມາພີ້ເນາະ ພີ່ນ້ອງເນາະ. ປາດ ແຂງແຮງ ພີ່ນ້ອງ ບ່າວໂກ້. ໄປ ເອົາ ມີເຊືອກມັດບໍ່? ເຄືອໄມ້ ແບ່ງກັນ. ບໍ່. ໄປ ນ້ອງເອີຍ. ດຽວບ່າວໂກ້ຖືເລີຍ ຖືມືເຮືອນເລີຍ ສາລີກໍຈັບຫັ້ນເລີຍ ກໍພໍໄດ້ ຟືນນີ້ກໍໄດ້ໜຶ້ງເຂົ້າຫຸງນ້ຳຢູ່ເນາະ. ໂດຍ. ມື້ນີ້ ເຂົ້າ ໜຶ້ງເຂົ້ານັ້ນແຫຼະ. ນ້ອງຖືແລ້ວບໍ່? ຖືແລ້ວ. ນຳນ້ອງສາລີແລ້ວ ໄປ ບັດນີ້ ພີ່ນ້ອງເອີຍ ບໍ່ແມ່ນຂອງງ່າຍເດ້. ທີ່ຈິງບ່າວຕູນຄິດວ່າມາແຕ່ຫັ້ນ ພໍດີເຈີນ້ອງສາລີ ອັນ ໜຶ້ງເຂົ້າໜຶ້ງນ້ຳເລີຍ ເພາະວ່າຢາກຄ່ຳ ບໍ່ເຈີຊ້ຳ ພໍດີນ້ອງສາລີມາສວນ ພີ່ນ້ອງເອີຍ ແປດ ພີ່ນ້ອງເອີຍ ແປດເລີຍ ນ້ອງສາລີເຮັດ ເອົາ ນີ້ ຮ້ອຍ ແປດ ຮຽບຮ້ອຍ ເອົາກະຕໍໄມ້ອອກ ພີ່ນ້ອງເອີຍ. ຍັງແຕ່ຕໍໃຫຍ່ນີ້ແຫຼະ ຊິເອົາອອກຈັ່ງໃດ. ມາ ໄປ ໂອເຄ ຈັບໄດ້ບໍ່? ໄດ້ຢູ່ ໄປ. ຂອງແທ້ ພີ່ນ້ອງເອີຍ. ກ້ອງບ່າວຕູນນີ້ບໍ່ຢາກເຫັນ ພີ່ນ້ອງເອີຍ ຖ້າຢາກເຫັນຄວາມລະອຽດນະ ໄປເບິ່ງຊ່ອງບ່າວໂກ້ເດີ ຂອງເພິ່ນນີ້ ກ້ອງດີ ພີ່ນ້ອງ ຂອງບ່າວຕູນນີ້ກ້ອງແບບ ເອີຍ ລົງກ້ອງເກັ່ງ ພີ່ນ້ອງເນາະ ມືດຕຶດຕຶງ. ເອົາ ກໍບໍ່ວ່າກັນ ພີ່ນ້ອງເນາະ ແຕ່ດຽວບ່າວຕູນມີເງິນແລ້ວ ບ່າວຕູນຊິຊື້ກ້ອງບ່າວໂກ້. ອຸ້ມມາແບບນີ້ເລີຍ ພີ່ນ້ອງເອີຍ ໄປ ໄປ ເມືອ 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 ມື້ໜ້າກໍມາຕັດແຕ່ເວັນເດີນ້ອງເດີ. ໂດຍ. ນ້ອງສາລີຄືແບບວ່າໜ້າໂສກເສົ້າແທ້ມື້ນີ້ ເປັນອີ່ຫຍັງບໍ່? ແບບມີເລື່ອງກຸ້ມໃຈ ເລື່ອງຫຍັງທີ່ກຸ້ມໃຈຫັ້ນນະ ຄິດຫຍັງບໍ່? ບໍ່ແດງ ບໍ່ແດງ. ບໍ່ ນ້ອງສາລີ ກະ ມີຫຍັງທີ່ນ້ອງຄິດບໍ່ຕອນນີ້? ກະ ແຂນເລີຍເດ້. ຮະ? ມີຢູ່. ຄິດຫຍັງບອກມາເລີຍ. ບໍ່ ເລື່ອງເຮືອນເລື່ອງດິນນັ້ນແຫຼະ ຢາກແປງ. ໂອ້ ຄິດເລື່ອງເຮືອນເລື່ອງດິນ. ໂດຍ. ຢາກໄດ້ເຮືອນ. ໂດຍ. ເນາະ ມາ ເລື່ອງຮຽນບໍ່ໄດ້ຄິດບໍ່? ບໍ່ປານໃດ. ແນວໃດຄືວ່າບໍ່ໄດ້ຄິດເລື່ອງຮຽນ? ກະລົດບໍ່ມີ ມີແຕ່ຄິດແນວນັ້ນ ລົດບໍ່ມີ. ແບບມັນຊິຄິດກັນແຕ່ສ່ຳນັ້ນລະເນາະ. ໂດຍ. ແບບວ່າບໍ່ມີລົດບໍ່ມີລາງເນາະ. ໂດຍ. ເນາະ ກໍຄືຕອນນີ້ນ້ອງສາລີກຳລັງອຸ້ມຟືນຢູ່ ບ່າວຕູນກໍບໍ່ໄດ້ຈັບຊ່ອຍ ພີ່ນ້ອງເອີຍ. ໂດຍ. ໃຫ້ນ້ອງເຮັດເອງເລີຍ ພີ່ນ້ອງເນາະ. ໂດຍ. ມ.ໃດແລ້ວປີນີ້? ມ.3 ແຕ່ວ່າ. ໂດຍ. ຮຽນຫ້ອງ ມ.3 ນ້ອງສາລີເຮົາຮຽນຫ້ອງ ມ.3 ພີ່ນ້ອງເອີຍເນາະ. ເດືອນໃດເສັງຈົບຊັ້ນ? ກໍເດືອນນີ້. ຮະ? ເດືອນນີ້. ເດືອນນີ້ບໍ່? ໂດຍ. ເດືອນ 5 ນີ້ບໍ່? ໂດຍ. ນ້ອງບໍ່ໄດ້ໄປໂຮງຮຽນຈັ່ງຊີ້ ນ້ອງບໍ່ຢ້ານຕົກບໍ່? ຄິດ ນີ້ໆໆ ມົດແດງນີ້ ມົດແດງໃສ? ນີ້ຢູ່ແຂນນີ້ ເສື້ອນີ້ ໄປ ກໍບໍ່ໄດ້ຢ້ານ ຄິດວ່າບໍ່ໄດ້ຮຽນ ແລ້ວບໍ່ມີລົດ ແບບນ້ອງແບບຄິດໃນໃຈແລ້ວວ່າແບບບໍ່ໄດ້ຮຽນເລີຍ. ໂດຍ. ເພາະວ່າບໍ່ມີລົດ. ໂດຍ ຂະໜາດຂີ່ລົດໝູ່ກໍຍັງຍາກ. ຖ້ານ້ອງມີລົດ ນ້ອງຄິດວ່ານ້ອງຍັງຊິຂາດບໍ່? ບໍ່. ດຽວອ້າຍຊິໃຫ້ນ້ອງຢືມລົດອ້າຍນະ ໄປຮຽນໄປໃສ ເອົາບໍ່? ຂັບບໍ່ເປັນ. ຮະ ເອົາບໍ່? ຂັບບໍ່ເປັນ. ຂັບບໍ່ເປັນ. ໂດຍ. ນ້ອງສາລີຂັບບໍ່ເປັນ ພີ່ນ້ອງເອີຍ ເນາະ. ເອົາ ໄປເຈີກັນຢູ່ເຮືອນນ້ອງສາລີເລີຍ. ແລ້ວ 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 ໂອ້ ປະຢູ່ນີ້ ໂອ້ ຟືນກໍຢູ່ນີ້ເນາະ ກອງຟືນ ກອງຟືນນ້ອງສາລີ ພີ່ນ້ອງເອີຍເນາະ. ໂດຍ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ນີ້ທາງເບົາໂກ້ກໍ ອຸ້ຍ ເບົາໂກ້ນີ້ຜົນງານຫຼາຍເດ້. ເບົາຕູນນີ້ຢູ່ລະລະແມ່ນເນາະ. ປວດແຂນແລ້ວນີ້ ປວດແຂນແລ້ວ ພີ່ນ້ອງເອີຍ. ແນວໃດ ເມື່ອຍບໍ່? ທຳມະດາ. ທຳມະດາ. ໂດຍ ເຄີຍເຮັດແລ້ວເນາະ. ໂດຍ. ເບິ່ງແດ່ ຜ້ານະ ຜ້າຍາວກວ່ານ້ອງອີກ ຜ້ານະ ຄືຊິໜັກເຕີບ. ເບິ່ງ ເບົາຕູນລອງຈັບ ໜັກບໍ່? ບໍ່ໜັກປານໃດ. ປາດໂທ້ ພີ່ນ້ອງເອີຍ ໜັກໄດ໋ນີ້. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນແລ້ວ. ກິນແລ້ວ? ໂດຍ. ເຂົ້າແລງນະເດ້? ໂດຍ ກິນນຳນ້າບ່າວຫັ້ນ ຢູ່ນຳກັນ. ໂອ້ ຜູ້ເມື່ອກີ້ນີ້? ໂດຍ. ອໍ ເອີ້ນນ້າບ່າວວ່າໃຫ້ລາວ ຖືກນ້າບ່າວບໍ່? ແຕ່ວ່ານ້າບ່າວ ໂດຍ ແຕ່ວ່າໝູ່ຄູ່ກໍຄືໝູ່ຄູ່ຄືກັນ. ແບບນ້າບ່າວກໍແມ່ນ ໝູ່ກໍແມ່ນ. ໂດຍ ໝູ່ຫຼິ້ນນຳ. ໂດຍ. ຮູ້ບໍ່ ໄອ້ ໝູ່ສະໜິດ. ຮູ້ບໍ່ ເບົາຕູນຕົກໃຈເມື່ອກີ້ ຄິດວ່າຜູ້ບ່າວນ້ອງໄດ້ຫັ້ນ. ບໍ່ແມ່ນ. ປາດ ຜູ້ບ່າວນ້ອງສາລີ. ໂອ້ ເບົາຕູນຕົກໃຈເລີຍ ຄິດວ່າຜູ້ບ່າວນ້ອງ. ບໍ່ແມ່ນເນາະ. ໂດຍ. ດີແລ້ວ ບໍ່ຕ້ອງມີດອກຜູ້ບ່າວ ຜູ້ບ່າວຫັ້ນ ອາຍຸເຮົາກໍຍັງນ້ອຍ. ອາຍຸໄດ້ 18 19 ພຸ້ນ ຈຶ່ງຄ່ອຍຄິດ. ໂດຍ. ດີແທ້ນີ້ບໍ່ຕ້ອງຄິດກໍໄດ້ ສ້າງຕົວເອງກ່ອນ. ຖ້າມີຊ່ອງທາງທີ່ແບບວ່າແນວທາງ ຫາວິທີລ້ຽງຊີບລ້ຽງຄອບຄົວ ຫາຕົວນັ້ນກ່ອນ. ຜູ້ບ່າວນີ້ມານຳຫຼັງກໍໄດ້ ບໍ່ຕ້ອງຄິດ. ໜ້າຕານ້ອງກໍບໍ່ໄດ້ຂີ້ຫຼິວຂີ້ເຫຼໄດ໋ ນະ ຫາຍາມໃດກໍໄດ້. ໂດຍ ນະ. ແລ້ວນ້ອງຊິໄປໃສຕໍ່ນີ້ ຊິອາບນ້ຳ? ໂດຍ ຊິພານ້າບ່າວອາບນ້ຳນຳກັນ. ອໍ ຊິພານ້າບ່າວໄປອາບນ້ຳນຳກັນ. ໂດຍ ກໍຄືໝູ່ນີ້. ໄປອາບນ້ຳຫຼາຍຄົນ ນ້ຳບ່ອນໄປມື້ນັ້ນບໍ່? ໂດຍ. ຢູ່ທ່ານ້ຳ ຢູ່ຫ້ວຍແມ່ນບໍ່? ໂດຍ ຂອງລາວກໍມີນ້ຳ ອາບນ້ຳຕົວໃດກໍໄດ້. ຄັນຊັ້ນນີ້ ພວກອ້າຍກໍຊິໄດ້ຂໍຕົວກັບກ່ອນເດີ. ໂດຍ. ເພາະວ່າມັນຄ່ຳມັນມືດແລ້ວນີ້. ຕອນພວກອ້າຍມາກໍຢາກມືດແດ່ ກໍມາຢາມ ມາຢ້ຽມມາຢາມ ມາຊື່ໆເດ້ ບໍ່ມີຫຍັງເດ້. ບໍ່ເປັນຫຍັງ ມາຊື່ໆ ບໍ່ໄດ້ມີຫຍັງ ຢາກຄ່ຳຢາກມືດແດ່ ແຕ່ວ່າໜ້າຈະມີຂ່າວດີໄວໆນີ້. ເຂົ້ານ້ອງຍັງບໍ່? ກໍຍັງຢູ່. ເຂົ້າກິນເດ້? ຊິກິນ ໂດຍ. ປະມານຈັກເທົ່າໃດ? ໃນສອບ ເຄິ່ງສອບບໍ່? ໂດຍ ໄດ້ຍິນແມ່ເວົ້າ. ເຄິ່ງສອບເນາະ. ໂດຍ. ອ່ະ ພວກອ້າຍກໍຊິກັບແລ້ວເດ້. ໂດຍ ເດີນທາງປອດໄພ. ໂດຍ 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 ຂອບໃຈນ້ອງ ຂອບໃຈ ຂອບໃຈ. ເມື່ອກີ້ນີ້ກໍອັບເດດເບິ່ງຊີວິດ ລັກສະນະຄືແບບວິຖີຊີວິດຂອງນ້ອງສາລີ. ເພິ່ນວ່າເພິ່ນຢູ່ບ້ານນີ້ຝົນຕົກໝົດມື້ ເພິ່ນວ່າ ພໍດີຝົນເຊົາຕົກ ຝົນເອື້ອນ ພໍດີຝົນເອື້ອນ ນ້ອງກໍໄປຕັດຟືນ ເພື່ອມາດັງໄຟ ຫຸງເຂົ້າຫຸງນ້ຳນີ້ແຫຼະພີ່ນ້ອງເນາະ. ອັນນີ້ແມ່ນເຮືອນນ້ອງສາລີພີ່ນ້ອງເອີຍ ກໍບໍ່ໄດ້ເຂົ້າໄປໃນນະ. ໂອເຄ ສຳລັບຄລິບນີ້ກໍບ່າວຕູນຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ມີແຕ່ວ່າພໍ້ກັນໃນຄລິບຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ເຈີກັນໃນຄລິບຕໍ່ໄປເນາະ.